ກອງປະຊຸມການປະເມີນໄລຍະທ້າຍສະໄໝຕາມດຳລັດ 348 ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາຂອງແຂວງບໍລິຄຳໄຊ ປີ 2025 ໄດ້ຈັດຂຶ້ນໃນຕອນເຊົ້າວັນທີ 17 ກຸມພາ 2026 ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພາຍໃຕ້ການເປັນປະທານຂອງທ່ານ ໂພຄຳ ຈັນທະສຸກ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີຕາງໜ້າພະແນກການທີ່ກ່ຽວຂ້ອງຂອງແຂວງ, ອົງການຈັດຕັ້ງ, ຄະນະກອງກໍ່ສ້າງຮາກຖານຂັ້ນແຂວງ, ເມືອງ ແລະ ແຂກຖືກເຊີນຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ກໍເພື່ອເປັນການສະຫຼຸບຕີລາຄາການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ຄາດໝາຍສູ້ຊົນວຽກພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021 ຫາ 2025 ທຽບໃນດຳລັດ 348/ລບ ປີ 2022 ມາຮອດປັດຈຸບັນ, ທົ່ວແຂວງບໍລິຄຳໄຊປະກອບມີເຈັດເມືອງ, ມີ 284 ບ້ານ, ມີ 58,251 ຄອບຄົວ, ຄອບຄົວເພີ່ມຂຶ້ນ 3,702 ຄອບຄົວ, ມີພົນລະເມືອງທັງໝົດ 332,854 ຄົນ, ຍິງ 166,599 ຄົນ, ມີຄອບຄົວພົ້ນທຸກແລ້ວຈຳນວນ 56,903 ຄອບຄົວ, ກວມເອົາ 97 ກວ່າສ່ວນຮ້ອຍ, ຄອບຄົວບໍ່ທັນພົ້ນທຸກມີ 1,348 ຄອບຄົວ, ກວມເອົາ 2 ກວ່າສ່ວນຮ້ອຍ, ມີຄອບຄົວພັດທະນາ 53,682 ຄອບຄົວ, ກວມເອົາ 97 ກວ່າສ່ວນຮ້ອຍ. ໄດ້ກຳນົດຈຸດສ້າງບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດມີ 11 ບ້ານ ພາຍໃນຫົກເມືອງ. ຜ່ານການເກັບກຳຂໍ້ມູນຕາມ 16 ມາດຕະຖານຂອງການສ້າງບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດ ສາມາດບັນລຸສີ່ບ້ານ, ກວມເອົາ 36 ກວ່າສ່ວນຮ້ອຍ ຄື ບ້ານທົ່ງນາມີ ເມືອງປາກກະດິງ, ບ້ານຈອມທອງ ເມືອງວຽງທອງ, ບ້ານທົ່ງແສນ ເມືອງຄຳເກີດ ແລະ ບ້ານຫ້ວຍຄູນ ເມືອງບໍລິຄັນ ແລະ ຍັງບໍ່ບັນລຸເຈັດບ້ານ. ພ້ອມກັນນີ້, ໃນວາລະດຳເນີນກອງປະຊຸມ, ບັນດາຄະນະປະທານພ້ອມດ້ວຍແຂກທີ່ເຂົ້າຮ່ວມ ຍັງໄດ້ພ້ອມກັນປະກອບຄຳຄິດເຫັນຕໍ່ກັບການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆຮ່ວມກັນຢ່າງກົງໄປກົງມາ, ຢ່າງມີຈຸດສຸມອັນສຳຄັນ ເພື່ອເປັນການກຳນົດຄາດໝາຍເປົ້າໝາຍໃນການພັດທະນາຈຸດສຸມຕ່າງໆ ເຊັ່ນ ຈຸດສຸມສ້າງບ້ານພົ້ນທຸກ, ຈຸດສຸມສ້າງບ້ານພັດທະນາ, ຈຸດສຸມສ້າງບ້ານໃຫຍ່ເປັນຕົວເມືອງໃນຊົນນະບົດ ແລະ ການສ້າງເມືອງໃຫ້ກາຍເປັນເມືອງພົ້ນທຸກ. ພ້ອມກັນຈັດຕັ້ງຜັນຂະຫຍາຍ ແລະ ເຜີຍແຜ່ຂໍ້ມູນດັ່ງກ່າວໃຫ້ທຸກພາກສ່ວນທີ່ກ່ຽວຂ້ອງໄດ້ຮັບຮູ້ ເພື່ອນຳໃຊ້ເປັນຂໍ້ມູນພື້ນຖານໃນການກຳນົດແຜນການພັດທະນາຕາມຂະແໜງການ, ຕິດພັນກັບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ລຶບລ້າງຄວາມທຸກຍາກ ແລະ ວຽກງານສາມສ້າງ.